ະບາຍດີ. ໃນຍຸກສະໄໝປັດຈຸບັນນີ້ ເລື່ອງລາວທີ່ໃຜໆກໍໄດ້ຍິນກັນເນາະ ດີທັອກ ດີທັອກ ແລະກໍດີທັອກ. ດີທັອກໝາຍຄວາມວ່າຫຍັງ? ດີທັອກຄືການເອົາຂອງເສຍອອກຈາກຮ່າງກາຍ ດ້ວຍການດີທັອກເຊວ ດີທັອກເລືອດ ຫຼື ດີທັອກລຳໄສ້ເນາະ. ສະນັ້ນ ດີທັອກມີສາຍາວ່າລ້າງສານພິດ ຫຼືວ່າໄລ່ຂອງເສຍອອກຈາກລຳໄສ້ ໃນກໍລະນີທີ່ບໍ່ສາມາດຂັບຖ່າຍໃນປົກກະຕິໄດ້ເນາະ, ໂດຍສະເພາະບໍ່ຂັບຖ່າຍຕອນເຊົ້າ ຫຼືວ່າ 2-3 ວັນຈັ່ງຄ່ອຍຖ່າຍ. ອັນນີ້ແມ່ນຄຸຍກັນເນາະ, ເພາະວ່າການທີ່ສະສົມສານເຄມີໃນບໍລິເວນຂອງລຳໄສ້ ຫຼືວ່າອຸດຈາລະຕ່າງໆ ກໍ່ໃຫ້ເກີດມີບັນຫາເລື່ອງຕຸ່ມຢູ່ລຳໄສ້ຫຼາຍ, ມະເຮັງລຳໄສ້ ແລະ ລິດສີດວງທະວານ ເຊິ່ງຫຼາຍໆຄົນບໍ່ປາດຖະໜາ. ສະນັ້ນວັນນີ້ເນາະ ມາລົມກັນວ່າການດີທັອກດີແບບໃດ? ດີທັອກມີຫຼາຍວິທີ. ບາງຄົນກໍຈະສີດນ້ຳເຂົ້າໄປເນາະ, ປ່ອຍນ້ຳເຂົ້າໄປທາງທະວານ ແລ້ວກະເຮັດໃຫ້ລຳໄສ້ມີຄວາມດັນ ແລ້ວກະຈະປ່ອຍອອກໄປ. ນັ້ນຄືດີທັອກອີກແບບໜຶ່ງ. ອີກວິທີໜຶ່ງກໍຄືການກິນຢາ, ກິນກາເຟ, ແລ້ວແຕ່ຫຼາຍໆວິທີ. ວັນນີ້ມີວິທີສຳຄັນຄືການລ້າງລຳໄສ້ໃນສ່ວນຂອງໃຊ້ອາຫານເສີມພິເສດທີ່ມີໃຍອາຫານເນາະ. ກ່ອນຈະເຖິງຈຸດນັ້ນ ເປັນຫຍັງຈຶ່ງມີບັນຫາລຳໄສ້ຫຼາຍກັນແທ້? ປັດຈຸບັນນີ້ນ້ຳ ອາຫານ ອາກາດບໍ່ປອດໄພ, ໂດຍສະເພາະອາຫານ. ອາຫານການກິນປັດຈຸບັນນີ້ກໍ່ໃຫ້ເກີດມີການສະສົມສານເຄມີ, ບໍ່ມີໃຍອາຫານ, ເປັນອາຫານສຳເລັດຮູບ ແລະກະອາຫານປອມ. ບາງຄັ້ງກໍຈະມີຊີ້ນປອມ, ຈະມີໝູປອມ, ຈະມີໄກ່ປອມ, ສາລະພັດຢ່າງພວກນີ້ ຫຼືວ່າໄຂ່ປອມ. ເມື່ອເຮົາກິນເຂົ້າໄປກໍຈະກໍ່ໃຫ້ເກີດບໍ່ມີການຂັບຖ່າຍອອກໄດ້ສະດວກ, ມີການຕົກຄ້າງຢູ່ລຳໄສ້ຫຼາຍ. ສະນັ້ນ ສິ່ງສຳຄັນພວກນີ້ຄືການລ້າງສານພິດດ້ວຍອາຫານເສີມພິເສດ, ພືດຜັກໝາກໄມ້ຫຼາຍກວ່າ 28 ຊະນິດ, ຢູ່ຟາມພິເສດທີ່ບໍ່ມີສານເຄມີ ຢູ່ທີ່ປະເທດສະຫະລັດອາເມລິກາ. ເອົາພືດຜັກຜົນລະໄມ້ໝາກໄມ້ຫຼາຍກວ່າ 28 ຊະນິດ ເຂົ້າໄປຢູ່ໃນຊ່ອງຟຣີດ ຫຼືວ່າຊ່ອງແຂງ ແລ້ວດູດເອົານ້ຳອອກ, ເຫຼືອນັ້ນກໍກາຍເປັນຝຸ່ນອອກມາ. ນີ້ຄືຈະໄດ້ຄຸນນະພາບສູງ. ຊຶ່ງການຊື້ໝາກໄມ້ ຫຼືວ່າຜັກຢູ່ໃນທ້ອງຕະຫຼາດ ຫຼືທົ່ວໄປ, ເມື່ອເກັບຈາກຕົ້ນກໍຈະກໍ່ໃຫ້ເກີດຄຸນນະພາບຫຼຸດລົງແລ້ວ ຕັ້ງແຕ່ຫຼົກອອກມາ. ແຕ່ວ່າໃນອໍແກນິກກ່ອງນີ້ ຄືພືດຜັກໝາກໄມ້ 28 ຊະນິດ ແລ້ວດູດເອົານ້ຳອອກ 2 ກິໂລ ໄດ້ໜຶ່ງບ່ວງ ແລະເປັນຜົງເນາະ, ຊົງໃສ່ນ້ຳ ດື່ມແລ້ວຈະເຮັດໃຫ້ຂັບຖ່າຍສະດວກ. ພືດຜັກໝາກໄມ້ຫຼາຍຊະນິດນີ້ເນາະ ກໍ່ໃຫ້ເກີດການປ້ອງກັນການເກີດການຈັບຂອງເສຍຢູ່ໃນລຳໄສ້, ການຈັບສິ່ງຕ່າງໆຕົກຄ້າງ ອຸດຈາລະຢູ່ໃນລຳໄສ້ແກ່ ຫຼືວ່າການທີ່ມີຕຸ່ມຢູ່ໃນລຳໄສ້ດ້ວຍ, ປ້ອງກັນລິດສີດວງທະວານໄດ້ດ້ວຍ. ສະນັ້ນ ພືດຜັກໝາກໄມ້ຫຼາຍກວ່າ 28 ຊະນິດນີ້ ຊ່ວຍເຮັດໃຫ້ຂັບຖ່າຍສະດວກ, ຊ່ວຍເຮັດໃຫ້ລຳໄສ້ເຮົາສະອາດ. ເມື່ອລຳໄສ້ເຮົາສະອາດແລ້ວ, ການດູດຊຶມຫຍັງຕ່າງໆ, ການທຳງານຂອງລະບົບເລືອດ ດູດຊຶມເຂົ້າໄປລຳໄສ້, ຈາກລຳໄສ້ອ່ອນທ່ອນກາງແລ້ວ ດູດຊຶມໄປຕາມກະແສເລືອດໄປຫາຕັບ, ຕັບກໍຈະບໍ່ທຳງານໜັກຈາກການທີ່ວ່າດູດເອົາຂອງທີ່ມີປະໂຫຍດເຂົ້າໄປໃນຮ່າງກາຍ, ອາຫານຕ່າງໆ, ວິຕາມິນຕ່າງໆ ຫຼືວ່າສານທີ່ມີປະໂຫຍດທີ່ກິນເຂົ້າໄປ. ແມ້ກະທັ່ງຫຼາຍໆຄົນກິນອາຫານເສີມເພື່ອຢາກດູແລສຸຂະພາບ, ຖ້າລຳໄສ້ສະອາດ, ດຣ. ເຮນຣີ ຊານ ກໍບອກວ່າ ການທີ່ວ່າມີລຳໄສ້ສະອາດກໍຈະກໍ່ໃຫ້ເກີດການດູດຊຶມເອົາສິ່ງຕ່າງໆໃນຮ່າງກາຍໄດ້ດີ, ແຕ່ຖ້າລຳໄສ້ເປື້ອນ ມັນຈະດູດຊຶມເອົາຂອງເປື້ອນເຂົ້າໄປດ້ວຍ, ປຽບເໝືອນວ່າເຮົາໄດ້ກິນຂອງເສຍເຂົ້າໄປໃນກະແສເລືອດດ້ວຍ. ສະນັ້ນວັນນີ້ຖ້າໃຜຮັກສຸຂະພາບ, ຢາກລ້າງຂອງເສຍອອກຈາກໃນສ່ວນຂອງລຳໄສ້, ຢາກໃຫ້ລຳໄສ້ສະອາດແບບນີ້, ດ້ວຍອໍແກນິກກ່ອງນີ້, ອາຫານເສີມລະດັບ 5 ດາວ ມາຈາກປະເທດສະຫະລັດອາເມລິກາ, ຂ້າພະເຈົ້າເຊື່ອເຫຼືອເກີນວ່າລຳໄສ້ທ່ານຈະສະອາດ ແລະ ທ່ານຈະປອດໄພຈາກການເປັນປັດໄຈສ່ຽງໃນການເປັນມະເຮັງລຳໄສ້ ແລະ ຮ່າງກາຍຂອງເຮົາທຸກສ່ວນຈະບໍ່ດູດເອົາຂອງເຂົ້າໄປໃນກະແສເລືອດໄດ້ຢ່າງຫຼວງຫຼາຍເກີນໄປ. ສະນັ້ນວັນນີ້ຖ້າທ່ານຮັກສຸຂະພາບ, ຄຳວ່າດີທັອກ ຫຼືວ່າລ້າງສານພິດອອກຈາກລຳໄສ້ ນັ້ນຄືອໍແກນິກ 5 ດາວຈາກອາເມລິກາ.